ມື້ນີ້ກະມື້ສຸດທ້າຍຂອງການທີ່ນຳພາ ທິບພາຕູ້ພໍ່ ປະທານໃຫຍ່ ຫຼື ຕູ້ພໍ່ມາທ່ຽວໄຊສົມບູນ. ເພິ່ນຢາກເຫັນເນາະ. ໄດ້ສົມໃຈເພິ່ນລະ. ເສຍດາຍໜ້ອຍດຽວເນາະ ຊ່ຳນີ້ເນາະ. ຮອດອັນນ່າ ຈອມພູເບ້ຍເກືອບໜ້ອຍດຽວ ຊິດໜ້ອຍດຽວ ເພິ່ນວ່າ. ແຕ່ວ່າດຽວນີ້ເຮົາມາຂຶ້ນຢູ່ພູຫົວໂລ້ນເນາະ. ແຕ່ການປ່ຽນແປງຂອງພູຫົວໂລ້ນມີຫຼາຍເດ້. ເດ້ ຫົວໂລ້ນ. ອັນນີ້ຄົນຢຽບບໍ່ໄດ້ ຄັນຢຽບໄດ້ແລ້ວ ໂອ້ ມີບັນຫາ. ເອົາ ເອົາ ເນາະ. ຂໍຂອບໃຈສຳລັບທ່ານຜູ້ຊົມທຸກທ່ານທີ່ຕິດຕາມຢູ່ເນາະ. ແມ່ນໃຜສົນໃຈຢາກໃຫ້ພາທ່ຽວກະບອກເນາະ ບໍລິສັດບຸນເລາະ ແລະ ບຸນລວງ. ຕັ້ງຢູ່ອັນນ່າ ບ້ານຫຍັງ? ບ້ານສະຫວ່າງ. ບ້ານສະຫວ່າງເນາະ. ຫ້ອງການຕັ້ງຢູ່ບ້ານສະຫວ່າງ. ທາງຫຼັງອັນສູນຊູຊູກິເນາະ. ເຂົ້າໄປໄດ້ເລີຍ ຫຼືວ່າຕິດຕໍ່ໄດ້ທີ່ເບີ ເບີເຈົ້າຕົວະ. 5999904 ເນາະ ບຸນລວງ ເອີ ເບີບຸນເລາະເດ້. ເບີບຸນເລາະ ໂອ້ ບໍ່ຂໍບອກ. ຊິຂາຍບໍ່ລົດນີ້? ຢ້ານໄດ້ເລາະຫຼາຍ. ຊິຂາຍບໍ່ລົດນີ້? ເອີ ຢ່ານະ. ຄວາມໝາຍຄື ຖ້າໄປຊື້ລົດຢູ່ສູນອີຊູ ອີຊູລາວບໍລິການ ກໍຄືເຮົາຈະຈັດທຣິບໃຫ້ທ່ອງທ່ຽວແບບນີ້ເນາະ. ໂອ້ ຮັບປາກແກງຄັກ. ປີໜຶ່ງເຮົາຈະຈັດທຣິບໃຫ້ ແຕ່ວ່າຈ່າຍເອງໃດ໋. ແຕ່ວ່າຊິຂຶ້ນແຜນກັບ ຈະເປັນທຸລະເລື່ອງອັນຈັດສະຖານທີ່ທ່ອງທ່ຽວ ທີ່ພັກ ແລະ ອາຫານໃຫ້ ແຕ່ຈ່າຍເອງ. ແຕ່ພິເສດເຮົາຈະ ຄັນ 15 ຄັນຂຶ້ນໄປ ເຮົາຈະໃຫ້ໝູປິ່ນໂຕໃຫຍ່ໂຕໜຶ່ງນະເນາະ. ເຫຼົ້າເບຍຊື້ເອງ ເພາະວ່າຄືມັນເມົາບໍ່ເຮັດ. ເອົາ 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 ໂຄສະນາຫຼາຍ ຈັກຊິໂຄສະນາຫຍັງແດ່ນີ້ນະ. ເອົາ ຂໍຂອບໃຈທີ່ຕິດຕາມຊົມ. ເຈົ້າ ຂອບໃຈ ຂອບໃຈ ແລ້ວພົບກັນອີກທຣິບໜ້າ. ບາຍບາຍ.